ຕຳເຈົ້ານ້ອງຟ້ານາບົວ ເຈົ້າຈອມຫົວປະພາ ທ້າວນໍຟ້າໂຍ ລຽງລຽງໄວ້ຊ່ອຍແມ່ນຄົງເຂດໄວ້ ຂໍເຊີນມາປະທານໂມທະນາ ລວມບຸນຮັກສາສິນກິນທານ ລວມທຸກທ່ານທັງຫຼາຍ ແດ່ຂໍເຊີນໄວ້ ເຈົ້າມະຫາພັນເສນາທິເນໄມ ມີໄອຄະຕິກໍເຊີນມາປະທານໂມທະນາ ລວມບຸນຮັກສາສິນກິນທານ ລວມທຸກທ່ານທັງຫຼາຍ ໃນວັນ ລ້ວ. ອາລາທະນາວ່າ ພັນເຕ ຂ້າແຕ່ອົງຜູ້ມີພະພາກເຈົ້າຜູ້ຈະເລີນ ຂໍພະອົງຈົ່ງຮັບເອົາເຂົ້າຈີ່ປານີຂອງຂ້ານ້ອຍແດ່ກໍ ຂ້າທອນເພື່ອອະນຸເຄາະແກ່ຂ້ານ້ອຍຜູ້ຍາກໄຮ້ເຫັນໃຈດ້ວຍເທີ້ນ. ສາທາ ອັນວ່າອົງສົມເດັດພະບໍລົມມະຄູຈຶ່ງເປີດບາດນ້ອມເຂົ້າໄປຫາ ແລ້ວນ້ອມຮັບເອົາເຂົ້າຈີ່ຂອງນາງປຸນນະກາສີ ແລ້ວກໍສະເດັດໄປທາງບ້ານເສດຖີ. ນາງປຸນນະກາສີ ຄັນໃສ່ບາດແລ້ວກໍຍັງຢືນຢູ່ທີ່ນັ້ນ ເບິ່ງພະມຸນີກຳລັງສະເດັດເຂົ້າໄປສູ່ບ້ານຂອງເສດຖີດ້ວຍຄວາມຄຳນຶງວ່າ ເມື່ອພະພຸດທະເຈົ້າສະເດັດເຂົ້າໄປສັນຢູ່ໃນບ້ານຂອງເສດຖີ ມີພັດຕາຫານໃນເຮືອນຂອງເສດຖີລ້ວນແຕ່ມີຂອງດີໆ ມີກິນ ແລະ ລົດອັນແຊບທັງຫຼາຍ ເປັນຂອງທີ່ສະອາດໜ້າຄົມໜ້າສັນ ສ່ວນເຂົ້າຈີ່ຂອງເຮົາ ເປັນຂອງບໍ່ສະອາດ ພະອົງຄົງບໍ່ສັນເປັນແນ່ແທ້. ແລະ ຈະໄດ້ເອົາໂຍນຖິ້ມໃຫ້ການ ແລະ ສິ່ງຕ່າງໆເພື່ອກິນ ນາງຄິດຢູ່ໃນໃຈດັ່ງນັ້ນ. ອົງສົມເດັດພະສຳມາສຳພຸດທະເຈົ້າຊົງຮູ້ວາລະຈິດຂອງນາງນັ້ນ ຈຶ່ງຕັດກັບມາຮັບສັ່ງໃຫ້ພະອານົນປູອາສະນະຖວາຍເພື່ອ ທີ່ພາຍໃຕ້ຮົ່ມໄມ້ດິນທາງສຳເລັດແລ້ວ ປະທັບຍັງສັນເຂົ້າຈີ່ນັ້ນໃຫ້ນາງປຸນນະກາສີ ເຫັນຄັນກະທຳພັດຕະກິດເສັດແລ້ວ ຕັດພະທຳມະເທດສະໜາອະນຸໂມທະນາກັບນາງປຸນນະກາສີ ດັ່ງວັດພະຄາຖາທີ່ໄດ້ຍົກຂຶ້ນໄວ້ໃນເບື້ອງຕົ້ນນັ້ນວ່າ ຂຶ້ນຊື່ວ່າໂພຄະສົມບັດຂອງບຸກຄົນຜູ້ຕະໜີ່ອັນມີຢູ່ໃນໂລກນີ້ ຈະຫຼາຍຈະໝື່ນແສນ ຫຼື ຫຼາຍກວ່ານັ້ນກໍຕາມ ຈະຫາປະເສີດເທົ່າເຂົ້າບັນອັນໜຶ່ງອັນບຸກຄົນໃຫ້ແລ້ວ ໃຫ້ເປັນທານແລ້ວ ເພາະວ່າໂພຄະສົມບັດທັງຫຼາຍທີ່ມີຢູ່ໃນບຸກຄົນຜູ້ຕະໜີ່ໜຽວແໜ້ນ ອັນບໍ່ເປັນປະໂຫຍດຫຍັງເລີຍ ແຕ່ຈະກິນກໍທັງຍັງວຽກຍາກ ແຕ່ຈະໝົດຈະເປືອງໄປນຳ ຄັນຜູ້ຕະໜີ່ຕາຍລົງ ແລະ ຊັບສົມບັດເຫຼົ່ານັ້ນ ກໍຈະເປັນຂອງຄົນອື່ນໄປ ບໍ່ໄດ້ຕິດຕາມຕົນໄປສູ່ສຳປະລາຍະພົບໃນເບື້ອງໜ້າ. ຊັບສົມບັດເຫຼົ່ານັ້ນ ແມ້ແຕ່ຕົນທີ່ມີຊີວິດຢູ່ກໍບໍ່ໄດ້ເຮັດຜົນປະໂຫຍດແກ່ຄົນອື່ນ ເມື່ອຕາຍໄປແລ້ວກໍໄດ້ ກໍເອົາຕິດໄປບໍ່ໄດ້ ສຸດແຕ່ທານອັນມີປະມານໜ້ອຍທີ່ບຸກຄົນໄດ້ຖວາຍດີແລ້ວ ໃຫ້ພະອະລິຍະເຈົ້າ ເພາະທານນັ້ນຈະເປັນບັນໄດໄປສູ່ສະຫວັນ ແລະ ເປັນສະບຽງລ້ຽງຕົນເອງໄປໃນທາງທຸລະກັນດານ ໃນຄາວທີ່ທຳລາຍຂັນລົງໄປແລ້ວ. ເມື່ອຈົບພະທຳມະເທດສະໜາລົງ ນາງປຸນນະກາສີໄດ້ສ່ອງສາທຸການບັນເທີງໃນທານະສົມບັດທີ່ຕົນໄດ້ກະທຳແລ້ວ ແລະ ຖວາຍອະພິວາດແດ່ອົງສົມເດັດພະສຳມາສຳພຸດທະເຈົ້າແລ້ວ ຫຼີກໄປໃນຂະນະທີ່ນາງຍ່າງໄປຕາມທາງນັ້ນ ດ້ວຍຄວາມເອີບອີ່ມປີຕິຍິນດີ ບໍ່ທັນພິຈາລະນາເບິ່ງທາງຍ່າງໄປ ຢຽບງູເຫົ່າໃນລະຫວ່າງທາງນັ້ນ ເລີຍງູເຫົ່າເລີຍຂົມກັດຕີນນາງເຂົ້າແລ້ວ ພິດອັນຮ້າຍແຮງໄດ້ແລ່ນເຂົ້າສູ່ຫົວໃຈ ແລະ ກຳລັງກັດທະວານນາງປຸນນະກາສີກໍໄດ້ເຖິງແກ່ຄວາມຕາຍໃນທີ່ນັ້ນແລ້ວ ນຳເອົາຕົນເມືອອຸບັດຜົນເຖິງສະຫວັນ ສະເຫວີຍສົມບັດໃນທິບວິມານມີນາງຟ້າ ແວດລ້ອມອັນເປັນຍົດສະບໍລິວານ ຕັດເທດສະໜາມາແຫ່ງດັ່ງນີ້ນັ້ນແລ້ວ ທ່ານທາຍົກທາຍິກາທັງຫຼາຍທີ່ມີຈິດໃຈເຫຼື້ອມໃສສັດທາ ໄດ້ນ້ອມນຳມາເຊິ່ງເຂົ້າຈີ່ ແລະ ສິ່ງຂອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ເພື່ອອຸທິດທານແກ່ພະພິກຂຸສົງ ໃນເວລາວັນນີ້ ຈົ່ງໄດ້ລື່ນເລີງບັນເທີງໃຈໃນບຸນກຸສົນທີ່ຕົນໄດ້ກະທຳແລ້ວນີ້ ຄົງຈະໄດ້ດັ່ງພະສົມສຸກອັນຍອດຍິ່ງໃນສຸຄະຕິໂລ ລົງສະຫວັນ